ເມນູເດັດມື້ນີ້ກໍແມ່ນປີ້ງໄກ່ໂຕບັກໃຫຍ່ແລ້ວແຫຼະ ຊິປີ້ງກິນກັບຕຳບັກຫຸ່ງ ຕຳບັກຫຸ່ງກິນກັບແຊບໆ. ແຕ່ກ່ອນອື່ນເຮົາກໍຕ້ອງໄປປີ້ງໄກ່ກ່ອນເນາະ. ເປີດເຕົາ ໃສ່ໄຟລະດັບ 350. ໄກ່ນີ້ຂ້ອຍກໍໝັກໄວ້ແຕ່ຂ້າມຄືນລະ ຕື່ນເຊົ້າມາກໍຈຶ່ງເອົາມາປີ້ງ ຈຶ່ງມີລົດຊາດນົວເຂົ້າເຖິງກັນດີ. ປີ້ງປະໄວ້ປະມານຊົ່ວໂມງໜຶ່ງ ແລ້ວລາວກໍຈະໄປເອົາໝາກຫຸ່ງຢູ່ຫຼັງບ້ານ. ເບິ່ງອັນຕົ້ນໝາກຫຸ່ງຂ້ອຍຫັ້ນນະ ໜາວລົງມາ ໂອ້ຍ ແຕ່ວ່າໝາກຫັ້ນຍັງກິນໄດ້ຢູ່. ກໍເປັນຈັ່ງຊີ້ແຫຼະ ຢູ່ຟລໍຣິດາກໍໄດ້ ຍາມໜາວກໍໜາວ ຍາມຮ້ອນກໍຮ້ອນແຮງ. ຂ້ອຍຈະປອກເອົາແບບຈັ່ງຊີ້ ໝາກຫຸ່ງຫັ້ນ ເບິ່ງຄືຕອນໃຫຍ່ເນາະ ແຕ່ວ່າເວລາໄປຕຳແລ້ວຈະເປັນອ່ອນໆ. ແລ້ວລະຜ່ານໄປຊົ່ວໂມງໜຶ່ງ ຂ້ອຍກໍຈະມາພິກໄກ່ບາດນີ້. ເຕົາໄຟຢູ່ບ້ານເມການີ້ ເພິ່ນຈະເຮັດໄວ້ກັບໃນເຮືອນເລີຍ. ເບິ່ງໄກ່ຂ້ອຍໃຫຍ່ແທ້ໃຫຍ່ວ່າ ພິກກໍຍາກໆ. ເພິ່ນເຮັດສະດວກສະບາຍຫຼາຍ ແຕ່ບາງເທື່ອຫັ້ນນະ ຂ້ອຍກໍຢາກເອົາໄປເຮັດຢູ່ນອກ ຄືກັບບ້ານເຮົານີ້. ໜຶ້ງເຂົ້າໄປພ້ອມກັນກັບປີ້ງໄກ່ ແລ້ວກະເອົາມາຊວຍບາດນີ້. ເຂົ້ານີ້ຈະເປັນເຂົ້າໜຽວໄກ່ນ້ອຍ ຫຼືບາງຄົນເພິ່ນຈະເອີ້ນວ່າເຂົ້າໜຽວເມັດປ້ອມຫັ້ນນະ. ເຂົ້າກໍສຸກລຽບຮ້ອຍແລ້ວ ບາດນີ້ກໍກັບໄປເບິ່ງໄກ່ຂ້ອຍ. 2 ຊົ່ວໂມງຜ່ານໄປກໍພໍດີ ໄກ່ຂ້ອຍກໍໄດ້ສຸກເປັນອັນທີ່ລຽບຮ້ອຍເນາະ. ສີສັນກໍພໍດີເລີຍ. ປີ້ງໄປດົນຫຼາຍກວ່ານີ້ ອັນຊີ້ນຫັ້ນຈະເປື່ອຍແຮງ ແລ້ວມັນຈະບໍ່ແຊບຫັ້ນນະ. ໄກ່ອັນນີ້ນະ ເພິ່ນຂາຍຢູ່ຕະຫຼາດນະ ຫຼາຍໆເດ້ ແຕ່ມື້ນີ້ຂ້ອຍຫັ້ນຢາກມາລອງເຮັດກິນເອງ. ໄກ່ອົບຢູ່ຕະຫຼາດຫັ້ນ ຊີ້ນເພິ່ນຈະອົບໄວ້ດົນຫຼາຍເນາະ ແລ້ວມັນຈະອອກເປື່ອຍໆ. ໄກ່ກໍສຸກ ເຂົ້າກໍແລ້ວ ມາຕຳບັກຫຸ່ງແລ້ວເນາະບາດນີ້. ກໍຄືວ່າຊິປີ້ງໄກ່ກິນກັບຕຳບັກຫຸ່ງ ຈະແມ່ນຖືກກັນຫຼາຍແຫຼະ ອາຫານຂ້ອຍມື້ນີ້. ຖ້າໃຜມັກຕອນຕຳບັກຫຸ່ງແບບນີ້ນະ ກໍລອງເອົາໄປຊອຍຕຳກິນເບິ່ງເດີ ແຊບໄດ໋ ເຂົ້າເຖິງເນື້ອເຖິງໜັງຢູ່ໄດ໋. ປີ້ງໄກ່ຕຳບັກຫຸ່ງມື້ນີ້ ໃຜເບິ່ງແລ້ວວ່າເປັນຕາແຊບ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ.